ສະບາຍດີທຸກຄົນ, ມື້ນີ້ເຮົາກໍພາມາຈິສານ ຫາຂຸດກະປູນະ. ອັນນີ້ຈະເປັນໜໍ່ສານເດີ້. ຕອນຍັງນ້ອຍເຮົາຈະແບບ ພໍ່ແມ່ເວົ້າໄປຈິສານ ຈິສານ ເຮົາຈະເວົ້າເປັນເລີໄປຮອດລະສານເອົາບໍ່. ອັນນີ້ນ້ອງຫຼ້າເພິ່ນຂຸດກະປູເດີ້ທຸກຄົນເອີຍ. ມາລຸ້ນນຳກັນວ່າມັນຊິໄດ້ບໍ່. ຫູຫາງ ມັນຊິເປັນຫູຫາງແລ້ວມັນຊິມີໂຕເດ້. ເປັນຫູຫາງນີ້ແຫຼະ. ໜໍ່ສານຢູ່ປ່າຢູ່ດົງ ຫາສານຫາຍອດກັນແຄນ ຍອດກັນແຄນມັນບໍ່ຄົງເດ້ມື້ນີ້ຮະ. ຫາກົກມັນຮະ ໃນສານທີ່ເຮົາຈີກມາແລ້ວ. ອັນນີ້ອຸປະກອນທີ່ເຮົາໄປປ່າໄປດົງ. ອັນນີ້ຄືຍອດກັນແຄນ ຍອດກັນແຄນທີ່ໄດ້ເດີ້. ອັນນີ້ຄືໜໍ່ສານທີ່ເຮົາຕັດມາແລ້ວ ທີ່ເຮົາຕັດມາແລ້ວຈະເປັນແບບນີ້ນະ. ແລ້ວກໍນ້ອງສາວເພິ່ນຂຸດກະປູແດງ ກະປູແດງມັນຊິຢູ່ປ່າຢູ່ດົງເນາະ. ໂຕມັນຊິເປັນແບບນີ້ເດີ້ ຖ້າທຸກຄົນບໍ່ເຄີຍເຫັນ. ມັນມີແບບວ່າບາງບ້ານ ບາງບ້ານເຂົາເຈົ້າມີເດ້ກະປູ ເຂົາເອີ້ນກະປູແດງເນາະ. ອັນນີ້ແມ່ໄຂ່ ຍາມນີ້ມັນຈະໄຂ່ອອກກະເຕ້ວເດ້ ໄຂ່ອອກກະເຕ້ວກໍຄືໄຂ່ອອກກະເຕ້ວແບບນີ້ນະ ໄຂ່ມັນຈະຢູ່ໃນທ້ອງ ຢູ່ກະທ້ອງຂ້າງໜ້າ. ໄດ້ຈັກໂຕແລ້ວເນາະ ໄດ້ເຂດ ຕອນເຮົາຂຸດກະປູແລ້ວ ບໍ່ເຫັນອັນນັ້ນນະ ຈັກເຂດອີ່ຫຍັງ ເຮົາກໍເລີຍຫຍິບມາ. ຂີ້ເຫຍື້ອເຮົາເຕັມ ໄດ້ຫ້າຫົກໂຕແລ້ວແຫຼະ ແຕ່ໂຕນ້ອຍໆ. ຮະ ສັບລະ ກະເບົາເລີຍ. ໂອ້ຍຕາຍ ແມ່ນບໍ່? ຢ່າພາວຈົກ ເປັນກະເບົາ ຢ່າພາວຈົກ. ກະເບົາ ເຮົາມາລຸ້ນນຳກັນເດີ້. ໂອ້ຍ ກະປູ ໂອ້ຍຕາຍ ເອົາຍາກດອກ ເອົາຍາກດອກ. ເຮົາມາລຸ້ນນຳກັນເດີ້ວ່າມັນຊິໄດ້ກະປູແດງ ຫຼືວ່າກະປູດຳ. ກະເບົາ ກະປູດຳຄືກະເບົາວ່າຊັ້ນ. ໂອ້ ມັນກະອຶດເດ້ຍາມນີ້ນະ ແບບວ່າມັນກະ ມັນຊ້ອນຢູ່ ມັນລັກລີ້ເອົາບໍ່ຕອງຫຸ້ມໄວ້. ອ້າຍ ຫຼັງລຸເດ້ ຫຼັງລຸເລີຍຕິ. ຫຼັງລຸແລ້ວ. ເອົາ ກ້າມໄປ ກ້າມ. ໂອ້ ຕາຍ ເສຍດາຍ ເພິ່ນຊິໃຫ້ເອກສັບດຸ. ໂອ້ ເບິ່ງເນາະ ໄຂ່ມັນ ນີ້ ຕີເບິ່ງເນາະ. ຂີ້ດິນເຮົາ ຂີ້ດິນເຮົາບໍ່ເຫັນຮອດໄຂ່ ໄຂ່ມັນຈະແດງເດີ້ ກະປູແດງ ໄຂ່ມັນຈະແດງແບບນີ້ ນະ. ຫຼັງລຸ ອ້າ ເສຍດາຍ ໂຕບັກໃຫຍ່ໆ ແຕ່ວ່າຊິຫຼັງລຸເລີຍ. ໜໍ່ສານ ອັນນີ້ຈະໜໍ່ສານແບບນີ້ມັນຈະມີງາມ ຖ້າໜໍ່ງາມໆ ເຮົາຈະເອົາ ເຮົາຈຶ່ງຈະເອົາ ແບບນີ້ມັນມີໄດ້ເດ້ ແບບນີ້ເດ້. ຫາຢູ່ປ່າຢູ່ດົງເດີ້ ຫາຢູ່ປ່າຢູ່ດົງ ຫາຍອດຄອນແຄນ ຍອດກິນແຄນຄົນເອົາໝົດນັ້ນ. ຝົນມີຕົກອະ ຝົນມີຕົກມັນຈະມີຄົງ ເຫັນແຕ່ກົກມັນ ເຫັນແຕ່ກົກມັນກະມີຍອດມັນ ຍອດກິນແຄນນະ. ສິ່ງທີ່ເຮົາຈະໄດ້ຄືເປັນແບບນີ້ເດີ້ ຄືເປັນແບບນີ້ ສິ່ງທີ່ເຮົາຫາ ໜໍ່ສານກະໜໍ່ໂອບໆ ແບບນີ້ນະ. ໄປດົງໄປປ່າຍາມນີ້ກໍຈະແບບວ່າຂາດບໍ່ໄດ້ຄືນ້ຳດື່ມເດີ້.